ນີ້ເຫັດເຜາະນະ ມັນແຕກແລ້ວນະ. ນີ້ ຂອງດີມີໜ້ອຍເນາະ. ໂຫ ປາ ມາກໆ. ໂອ້ ບ່າວຊີນີ້ຍອມແລ້ວ ນັ້ນນີ້ ຕອນເຂົ້າມັນງາມເນາະ ມັນເຮັດເບິດນະ ບໍ່ຈັກສາລີເນາະ ມັນເອົາ ນີ້ ຝົນຕົກ. ຖືວ່າພໍໄດ້ກິນເນາະ. ກ່າວທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າເນາະ. ຕອນນີ້ເນາະ ບ່າວຊີກະຢູ່ທາງເນາະ ເພາະວ່າກິດຈະກຳທີ່ບ່າວຊີຈະພາໃຫ້ທຸກຄົນໄດ້ຮັບໄດ້ຊົມ ກໍຄືບ່າວຊີຈະເຂົ້າໄປຢາມແຮ້ວເນາະ ພ້ອມທັງໄປຫາເຫັດຫຍັງຕ່າງໆ ແລ້ວກະໄປສຳຫຼວດເບິ່ງແຜນໄຮ່ ເພາະວ່າຫ້າມື້ເນາະ ເຮົາບໍ່ໄດ້ເຂົ້າມາເນາະ ບໍ່ໄດ້ເຂົ້າໄຮ່ນັບແຕ່ມື້ນັ້ນມາເນາະ. ໂອເຄເນາະ ມີແຕ່ທຸກຄົນເນາະ ສາມາດຕິດຕາມຮັບຊົມເລີຍກັບບ່າວຊີ. ບ່າວຊີຢາມມາແຕ່ລຸ່ມນະ ແຕ່ກໍບໍ່ມີຫຍັງຖືກ ມີແຕ່ວ່າມັນລັ່ນນະ. ນີ້ ລັງໂຕນີ້ມັນກໍລັ່ນຄືກັນ. ບໍ່ມີຫຍັງຖືກນະ ເນື່ອງຈາກວ່າຝົນຕົກໜັກບໍ ນີ້ຫາກະຢຸດຕົກເນາະ ບ່າວຊີຂຶ້ນມາເບິ່ງບັນຍາກາດນະ. ຕົກສີ່ຫ້າມື້ແລ້ວບໍ່ໄດ້ອອກເຂົ້າໄປປ່ານະ. ມາເບິ່ງບັນຍາກາດ ບ່າວຊີຈະຣີວິວເນາະ ບໍ່ຮູ້ວ່າຢູ່ບ້ານອື່ນ ຫຼືວ່າປະເທດອື່ນ ມັນຈະຕົກຄືຢູ່ບ້ານບ່າວຊີບໍ່? ຕົກເລີຍໆເນາະ ຕົກແບບບໍ່ຢຸດບໍ່ເຊົາເນາະ. ໂອເຄພີ່ນ້ອງ ບ່າວຊີຢາມແຮ້ວກະ ມັນບໍ່ຖືກພໍໂຕເນາະ ມີແຕ່ວ່າມັນລັ່ນ. ບ່າວຊີມາຮອດໄຮ່ເປັນທີ່ຮຽບຮ້ອຍເນາະ. ນັບແຕ່ບ່າວຊີເຂົ້າມາບ້ານເນາະ ບ່າວຊີກະມາໄຮ່ຄັ້ງແລກເລີຍເນາະ. ບ່າວຊີຈະຣີວິວເນາະ ໃຫ້ FC ເບິ່ງເນາະ ວ່າເຂົ້ານ້ຳບ່າວຊີເປັນຈັ່ງໃດເນາະ. ທີ່ຈິງບ່າວຊີກະຢາກມາແຕ່ດົນເນາະ ເນື່ອງຈາກວ່າຝົນຕົກຫຼາຍມື້ເນາະ ບໍ່ຮູ້ວ່າເສັ້ນທອກເສັ້ນທາງເນາະ ຍັງໄປມາຫາສູ່ກັນໄດ້ບໍ່. ແຕ່ວ່າມາເບິ່ງສະພາບຢູ່ທາງບ້ານເນາະ ມັນເຈື່ອນເບິດເນາະ ມັນເຈື່ອນລົງ ແຕ່ມັນກໍມີບາງບ່ອນເຮົາສາມາດໄປໄດ້. ບ່າວຊີດີໃຈເນາະ ຢູ່ແຜນໄຮ່ຂອງຕົນເອງເນາະ. ແຕ່ວ່າເຂົ້ານີ້ມັນຢາກຂຽວເນາະ ເພາະວ່າຝົນຕົກມານະ. ມັນດີກວ່າແຕ່ກ່ອນນະ ແຕ່ກ່ອນຫັ້ນມັນເຫຼືອງ ມັນແດດແຮງ. ເຫັນເຫັດແລ້ວນະ ເຫັດເຜາະ. ນີ້ເຫັດເຜາະນະ ມັນແຕກແລ້ວນະ. ໂອ້ ແຊບເນາະເຫັດນີ້. ບ່າວຊີກໍຈະອອກໄປລ່າເຫັດເລີຍ. ນີ້ເຫັດເຜາະມັນແຕກນະ. ນີ້ ສີ່ຫ້າດອກເນາະ. ປາດ ຢູ່ແຜນໄຮ່ບ່າວຊີຄືຊິຫຼາຍເນາະ. ຫັ້ນເນາະ ເຫັນບໍ່? ປາດ ໂຕນີ້ເຫັດປວກເນາະ. ບ່າວຊີຈະເກັບເລີຍ. ນີ້ ຂອງດີມີໜ້ອຍເນາະ. ແໝ ໂອ້ໂຫ. ປາດ ນີ້ທຸກຄົນ ໂອ້ ນີ້ນະທຸກຄົນ ເຮົາຊິຈະຫາໝາກແຕງເນາະໃຫ້ນ້ອງຟ້າ. ດຽວບ່າວຊີຈະເຂົ້າໄປຊອກໝາກແຕງເລີຍເນາະ. ນີ້ ຟາກມື້ນີ້ແມ່ນເຂົ້າຈ້າວເນາະ. ໂອ້ ໄດ້ແລ້ວ. ວ່າ ມາເບິ່ງເນາະທຸກຄົນ ໜູເຫັດບັກໂມເນາະ ເຂົ້າກະລົ້ມເນາະແຖວນີ້. ໂອ້ ງາມ ນີ້ ມັນກິນຈົນເບິດ. ປາດເນາະພີ່ນ້ອງເອີຍ ມາເບິ່ງເນາະ ຄວາມວ່າຜົນລະປູກເຮົາເສຍເນາະ ເສຍກັບສັດນີ້ແຫຼະ ຖືກກະທຶກເນາະ. ໂອ້ ໜູມັນກັດມັນກິນ ບໍ່ຈັກເຂົ້າໂພດເນາະ ບໍ່ຈັກບັກແຕງອີ່ສັງເນາະ. ນີ້ເນາະ ກົກມັນກໍຍັງກັດເນາະ ຈົນບໍ່ເຫຼືອເນາະ ບໍ່ເຫຼືອຈັກກົກຢູ່ນີ້ ກົກນີ້. ຕາຍ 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 ເຫັນບໍ່ ນາຍພານເນາະ ສອງຄົນນີ້ ລັດໃຫ້ບ່າວຊີເນາະ. ພົກປືນອີກກະບອກໜຶ່ງ ເປັນຕາຢ້ານ ຈັກໃຜເນາະ. ບ່າວຊີຢ້ານເນາະ ນີ້ ປາດ ມັນເຫັດມັນກິນ FC ເອີຍ ພ້ອມທັງເຂົ້າເນາະ ມັນກັດມັນກິນເນາະ ນີ້. ໂອ້ ປາດ ກົກເຂົ້າຂາດນີ້. ຕາຍ ຕາຍ ໂອ້ ຊິໄດ້ກິນຢູ່ບໍ່ເຂົ້າແບບນີ້? ຕາຍເດ້ ເສຍດາຍຕົ້ນເຂົ້າບ່າວຊີກັບນ້ອງຟ້າ. ເຮົາເຮັດແບບເມື່ອຍເນາະ ນີ້ເນາະທຸກຄົນ ສົງສານນ້ອງຟ້າເພິ່ນເຮັດບັກແປ້ນໆເນາະ ເຮັດຫຍ້າທຸກຢ່າງເນາະ. ນີ້ເນາະທຸກຄົນ ໂອ້ ບ່າວຊີນີ້ຍອມແລ້ວ ນັ້ນນີ້ ໝາກແຕງສາລີຍັງບໍ່ພໍນະ ໄປກັດຕົ້ນເຂົ້າອີກ ນີ້ ນີ້ ເບິດເນາະ ເຂົ້າແຖວນີ້. ນີ້ ຈັກໜູຫຍັງ ຈັກໜູ ຈັກຫຍັງບໍ່ຮູ້ເນາະ ຈັກອ້ນເນາະ ແຕ່ມັນເຮັດຈົນ ໂອ້ ມັນເຕັມເນາະແຖວນີ້. ບ່ອນເຂົ້າມັນງາມເນາະ ມັນເຮັດເບິດເນາະ ບໍ່ຈັກສາລີເນາະ ມັນເອົາ. ໂອ້ ບ່າວຊີຍອມນະ ຈັກຊິເວົ້າແນວໃດ ຈັກຊິເອົາວິທີການໃດລະບັດນີ້ ມີແຕ່ວ່າບ່າວຊີຈະຫາກັບເນາະ ມາຫາງ. ມາເບິ່ງສະພາບໄຮ່ມື້ນີ້ເນາະ ເປັນຕາລຸໂຕນເນາະ ເຂົ້ານ້ຳເນາະ. ໂອ້ ສາລີໂຕໃດມັນແກ່ລະ ມັນເອົາເລີຍເນາະ ຖືວ່າເຮົາບໍ່ໄດ້ເລີຍ ເຮົາບໍ່ໄດ້ຫຍັງ. ຖືວ່າມັນເອົາໄປກິນເບິດເນາະ ນີ້. ໂອ້ ນ້ອງຟ້າບອກໃຫ້ຫັກເອົາເຂົ້າໂພດຈາກໄຮ່ເນາະ ແຕ່ວ່າກໍບໍ່ໄດ້ເລີຍນັ້ນ. ເຮົາຜູ້ເຮັດບັກເມື່ອຍເນາະ ບໍ່ໄດ້ກິນເນາະ. ສັດຫັ້ນຢູ່ສະບາຍເນາະ ບໍ່ໄດ້ເຮັດຫຍັງ ໄດ້ເຂົ້າໄປກິນຂອງເຮົາເນາະ ຍອມ. ແຕ່ວ່າບ່າວຊີຈະໄປທາງອັນນັ້ນເນາະ ແຄມໄຮ່ນະ ໃຫ້ມັນກວ້າງເນາະ ຫຼືວ່າມັນຈະບໍ່ເຂົ້າມາບໍ່. ນີ້ສາລີໂຕນີ້ຍັງອ່ອນໆນີ້ ຖືວ່າມັນກໍບໍ່ເຂົ້າໄປກິນເດ້. ມັນໄປກິນໂຕໃດມັນແກ່ນະ ມັນກໍເອົາໄປເບິດ. ວ່າຊິຈະໄປຕັດເອົາອີກສາລີນະ ຈັກໜ້ອຍມັນເອົາໄປກິນເບິດເນາະ ເຮົາບໍ່ໄດ້ຫຍັງ. ເປັນດອກໜຶ່ງເນາະ ຂອງໂປດ ນີ້ ຫາທັງເຫັດ ຫາທັງຫຍັງຕ່າງໆ. ມາເບິ່ງ FC ເອີຍ ບ່າວຊີຢາກໄຫ້ ແນວນີ້ ຕັ້ງ ຝົນກໍຝົນ ໂອ້ໂຫ ຕົວໃຫຍ່ມາກໆ. ໂອ້ຍ ໜັກ ສາຍຂາດ. ນີ້ນະ ເຫັດເນາະ ຈະມີເຫັດເຜາະກັບເຫັດປວກນະ ແລ້ວເຫັດເຜາະມັນມັກໄປຢູ່ໃນ ມັນມັກເປັນແຖວກົກແຄມເນາະ ແຖວກົກແຄມ ຫຼືວ່າ ບ່າວຊີຈະລອງໄປຫາຄືນ ບ່າວຊີໄປເຈີໝ່ອງກົກແຄມຫັ້ນສອງສາມລູກນັ້ນນີ້ ຫາກະເປັນເນາະ ງາມໆ. ນີ້ໝາກແຕງ ແລ້ວກະສາລີຢູ່ນີ້ນະ ບ່າວຊີຈະເຂົ້າໄປທາງແຄມໄຮ່ເລີຍເນາະ. ເພາະວ່າສັດນີ້ກະເຂົ້າໄປກິນເນາະ ບໍ່ວ່າຈະເປັນເຂົ້າ ໝາກແຕງ ໝາກໂມເນາະ ສາລີຫຍັງທີ່ເຮົາປູກ ຖົ່ວດິນອີ່ຫຍັງ ມັນກະເອົາໄປກິນເບິດເນາະ ບໍ່ຈັກໜູຈັກອັນນັ້ນ ອົ້ນເນາະ ສອງຢ່າງນີ້ແຫຼະ. ເມື່ອຍ. ຄັນນ້ອງຟ້າມາເນາະ ແຮງຈົມເລີຍໆເນາະ ເພາະວ່າເພິ່ນນະທຸ່ມເທເນາະ ແຮງໃສ່ແລ້ວກະມາເຫັນຜົນແນວນີ້ເນາະ. ມັນກະ ເຮົາເຮັດກະເມື່ອຍເນາະ ຖ້າບໍ່ຢຸດບໍ່ເຊົາ ຖືວ່າປີນີ້ນີ້ ເຮົາຊິບໍ່ຈັກຊິເວົ້ານະ. ນີ້ເນາະ ເຫັດຂອງເຮົາເນາະ ຖືວ່າພໍໄດ້ກິນເນາະ. ຖ້າບໍ່ຫາເຮົາກໍບໍ່ໄດ້ກິນນະ ເຮົາຕ້ອງໄດ້ອອກໄດ້ລ່ານະ. ແຕ່ບ່າວຊີຈະປະເນາະຢູ່ນີ້ ຫຼັງຈາກນັ້ນບ່າວຊີຈະກັບມາເອົາເນາະ ບ່າວຊີຈະໄປທາງແຄມໄຮ່ຕໍ່. ຕ້ອງໄດ້ທາງເນາະ ຕ້ອງສູ້ກັບມັນເນາະ. ຖ້າວ່າເຮົາບໍ່ສູ້ບໍ່ຊົນ ແມ່ນເຮົາຈະບໍ່ໄດ້ກິນເນາະ ບໍ່ໄດ້ຮັບຜົນຫຍັງເລີຍ. ມີແຕ່ວ່າສັກເຂົ້າມາ ຫຼືວ່າຍ້ອນແຄມນີ້ມັນຮົກບໍ່ ມັນຈຶ່ງເຂົ້າໄປກິນຜົນລະປູກຂອງເຮົາ.